ຖືໄດ້ວ່າເປັນສິ່ງໃໝ່ໆເນາະ, ເປັນອາຄານທີ່ໂດດເດັ່ນ ແລະກໍແຕກຕ່າງ, ເບິ່ງແລ້ວມີສະໄຕທີ່ທັນສະໄໝ, ມີຮູບແບບທີ່ສວຍງາມເນາະ, ແຕກຕ່າງຈາກຕຶກຕ່າງໆ ທີ່ເອີ້ນວ່າສູນການຄ້າໃນນະຄອນຫຼວງວຽງຈັນ ແລ້ວກໍຢູ່ໃນລາວໄດ້ເນາະ. ສຳລັບອາຄານຂອງນີ້ເນາະ ກອກໆ ເມກາປະຕູໄຊນີ້ ໃຫຍ່ສວຍງາມຫຼູອີ່ຫຼີເດ້ທຸກທ່ານເດ້. ຂ້າພະເຈົ້າເບິ່ງແລ້ວ ໂອ້ ງາມຫຼາຍ ຍາວເລີຍເນາະ, ແລ້ວກໍຕິດກັບສະຖານີ BRT ອີກ, ແລ້ວກໍຫ່າງຈາກປະຕູໄຊປະມານ 500 ແມັດເດີທຸກທ່ານເນາະ. ຕົກມາຮອດກາງປີ 2026 ກໍຄືເດືອນມິຖຸນານີ້ເນາະ, ສິ່ງທີ່ບໍ່ມີກໍເພີ່ມເຂົ້າມາ, ສິ່ງທີ່ບໍ່ໄດ້ເຫັນກໍໄດ້ເຫັນເນາະ. ປັດຈຸບັນນີ້ ຄູຂັ້ນກາງທາງ ເສັ້ນທາງຖະໜົນຫຼັກທີ່ຈະມຸ່ງໜ້າເຂົ້າໃນຕົວເມືອງ ກໍຄືຖະໜົນໄກສອນ ພົມວິຫານນີ້ເນາະ, ກໍຄືພາບທີ່ທຸກທ່ານເຫັນຢູ່ນີ້. ຈາກເມື່ອກ່ອນເນາະ ກໍກາຍເປັນແລວ ແລ້ວກໍກາຍເປັນເສັ້ນທາງຂອງລົດເມດ່ວນ ຫຼືວ່າລົດເມ BRT ເນາະ, ກໍຄືສະຖານີທີ່ທຸກທ່ານເຫັນຢູ່ນີ້. ຈາກແຕ່ກ່ອນແມ່ນເພິ່ນໄດ້ນຳເອົາເຄີບ ກໍຄືລະຫວ່າງຂັ້ນຂອງລົດເມ BRT ອອກເນາະ, ແລ້ວຫຼັງຈາກນັ້ນກໍໄດ້ມີການປັບປ່ຽນໃໝ່ເລື້ອຍໆເນາະ ຕາມກະແສຂອງສື່ໂຊຊຽວ ແລ້ວກໍຕາມຟີດແບັກເນາະ ຂອງສັງຄົມ ຜູ້ຄົນທີ່ນຳໃຊ້ຖະໜົນ ເລີຍກາຍມາໄດ້ ເຮົາໄດ້ເຫັນພາບປັດຈຸບັນນີ້ເນາະ ໄດ້ນຳເອົາເປັນ ເອີ້ນວ່າເປັນແທ່ງເນາະ ແທ່ງປູນຂະໜາດໃຫຍ່ ແລ້ວກໍນຳເອົາເປັນເສົາເຍືອງແສງເນາະມາໃສ່ ກະກາຍເປັນພາບທີ່ເປັນເສັ້ນທາງດຽວເດ້ໃນນະຄອນຫຼວງວຽງຈັນ ທີ່ເຫັນແບບນີ້ເນາະ, ກໍຄືມີຄູຂັ້ນທາງ ແລ້ວນຳເອົາເສົາເຍືອງແສງເນາະມາຕິດຕັ້ງໃສ່. ຂ້າພະເຈົ້າຂັບຢູ່ນີ້ແມ່ນຖະໜົນໄກສອນ ພົມວິຫານເດີທຸກທ່ານເນາະ. ຖະໜົນໄກສອນ ພົມວິຫານນີ້ແມ່ນຖະໜົນທີ່ຈະມຸ່ງໜ້າເຂົ້າໃນຕົວເມືອງ ແລ້ວກໍເປັນເສັ້ນທາງເມນເນາະ ຫຼືວ່າເສັ້ນທາງຫຼັກນັ້ນເອງເນາະ ຂອງນະຄອນຫຼວງວຽງຈັນ. ນີ້ກໍຄືພາບບັນຍາກາດໃນເດືອນມິຖຸນາ 2026 ຂ້າພະເຈົ້າວ່າໄວອີ່ຫຼີເດີ ແປັບດຽວຮອດກາງປີ 2026 ແລ້ວເນາະ. ກໍຖືໄດ້ວ່າໃນໄລຍະນີ້ກໍຖືເປັນຊ່ວງລະດູຝົນເນາະ ຂອງລາວເຮົານັ້ນເອງ ແລ້ວກໍເປັນລະດູຂອງການຜະລິດເຂົ້ານາປີ. ອັນນີ້ຈະແມ່ນເປັນວິວມໍເດ້ທຸກທ່ານເນາະ, ເປັນອີກໜຶ່ງຊອບປິງມໍເນາະ, ເປັນອີກໜຶ່ງໂລເຄຊັນໃນນະຄອນຫຼວງວຽງຈັນຂອງເຮົາ ທີ່ກາຍເປັນສູນການຄ້າເນາະ, ບ່ອນທີ່ວ່າມີທັງສຳນັກງານຫ້ອງການ, ມີຮ້ານຄ້າອາຫານ ແລ້ວກໍໃຫ້ບໍລິການຕ່າງໆ. ແລະ ນອກຈາກນີ້ ໃນໄວໆນີ້ເນາະ ຂ້າພະເຈົ້າໄດ້ຍິນມາວ່າວັນທີ 15 ມີນາ ວັນທີ 15 ມິຖຸນາເນາະ 2026 ມິຖຸນາເດີທຸກທ່ານເດີ. ຄັນຂ້າພະເຈົ້າເວົ້າຫວ່າງກີ້ນີ້ຫຼົງໄປວ່າເປັນມີນາ ກໍຂໍໂທດຂໍອະໄພເດີ. ຈະມີເປີດຫ້າງໃໝ່ເນາະ ກໍຄືເປັນກອກໆ ປະຕູໄຊມາດເນາະ ຢ່າງເປັນທາງການເນາະ ກໍຄືມື້ວັນທີ 16 ມິຖຸນາ ກໍຄືມື້ນີ້ວັນທີເທົ່າໃດເນາະ? ມື້ນີ້ວັນທີ 13 ແລ້ວ ອີກ 2 ວັນເນາະ ກໍຄືມື້ວັນຈັນນັ້ນເອງເນາະ. ໄດ້ຂ່າວວ່າປະມານນັ້ນ ແຕ່ວ່າຍັງບໍ່ແນ່ໃຈເນາະວ່າແມ່ນແທ້ຫຼືບໍ່. ດຽວຖ້າວ່າເພິ່ນມີການເປີດຢ່າງເປັນທາງການແນວໃດເນາະ ຂ້າພະເຈົ້າຈະເກັບພາບບັນຍາກາດ ແລ້ວກໍພາໄປເບິ່ງຄວາມສວຍງາມ ແລ້ວກະສິ່ງຕ່າງໆເນາະ ຢູ່ພາຍດ້ານໃນຫ້າງນັ້ນວ່າຈະມີຮ້ານຄ້າປະເພດໃດແດ່ ແລະ ມີຊອບໃດແດ່ເນາະ ທີ່ເຂົ້າມາຢູ່ໃນນັ້ນ. ເພາະວ່າກອກໆ ເມກາມາດນີ້ເນາະ ຈະແມ່ນເປັນຫ້າງແບຣນເນາະ ຂອງເກົາຫຼີ ກໍຄືຢູ່ໃນເຄືອຂອງໂຄລາວນັ້ນເອງເດີ. ນີ້ຄືພາບບັນຍາກາດໃນນະຄອນຫຼວງວຽງຈັນປັດຈຸບັນນີ້ ໃນມື້ວັນເສົາ ຕອນເວລາ 10 ໂມງເນາະ. ເວລານີ້ກໍຖືໄດ້ວ່າເປັນມື້ພັກມື້ຜ່ອນເນາະ ຂອງຫຼາຍໆທ່ານ. ການເດີນທາງໃນມື້ວັນເສົາຂອງຊາວນະຄອນຫຼວງວຽງຈັນກໍຄືຈະໜ້ອຍເລີຍນະທຸກທ່ານ, ນອກຈາກວ່າຈະເດີນທາງອອກນອກຕົວເມືອງນະ ການເດີນທາງເຂົ້າໃນຕົວເມືອງນີ້ຈະສ່ວນໜ້ອຍອີ່ຫຼີ. ຈຸດທີ່ຂ້າພະເຈົ້າຂັບລົດຢູ່ນີ້ເນາະ ອັນນີ້ຟາກທາງດ້ານນີ້ກໍຈະແມ່ນເປັນຫໍພິພິທະພັນທ່ານໄກສອນ ພົມວິຫານ. ຖັດຕໍ່ຈາກນັ້ນໄປກໍຈະແມ່ນເປັນຫໍປະຊຸມແຫ່ງຊາດເນາະ ເອີ້ນວ່າຫຼັກ 7 ເນາະ, ແຖວໆນີ້ເຂົາຈະເອີ້ນວ່າຫຼັກ 7 ນີ້. ອັນຈະເປັນອີກໜຶ່ງສະຖານີຂອງລົດເມ BRT ເນາະ ເປັນສະຖານີທ່ານໄກສອນ ພົມວິຫານເນາະ ຊື່ສະຖານີ. ແລະ ທີ່ທ່ານເຫັນເປັນຕຶກໃຫຍ່ໆສູງໆທາງດ້ານໜ້ານັ້ນ ກໍຈະແມ່ນເປັນຂອງໂຮງແຮມລາຊະວົງພລາຊາວິສຕາເນາະ. ຊື່ກໍຍາວໆໜ້ອຍໜຶ່ງລະ. ປັດຈຸບັນນີ້ກໍຍັງຖືໄດ້ວ່າເປັນໂຮງແຮມທີ່ມີຕຶກຊັ້ນທີ່ສູງທີ່ສຸດໃນລາວ, ແຕ່ວ່າໃນອະນາຄົດເນາະ ຈະມີເປັນອີກໜຶ່ງໂລເຄຊັນໃໝ່ທີ່ຕິດກັນກັບຖະໜົນຄູວຽງ ກໍຄືເປັນໂຄງການຂອງໂຮງແຮມລາວເຊັນເຕີເນາະ ທີ່ມີຄວາມສູງ 155 ຊັ້ນເນາະ, ສູງກວ່າຕຶກໂຕນີ້ຫຼາຍ ຫຼາຍເນາະ ຫຼາຍເລີຍແຫຼະ. ແລ້ວກໍກຳລັງມີການກໍ່ສ້າງຢູ່ໃນປັດຈຸບັນນີ້. ໃນໄລຍະນີ້ເນາະ ຂຶ້ນເໜືອຫຼືລົງໃຕ້ກໍຈະເຫັນພາບບັນຍາກາດ ແລ້ວກໍຄວາມສວຍງາມເນາະ ຂອງ ທຳມະຊາດຕາມແຄມທາງລະຫວ່າງທາງ ເພາະວ່າລາວເຮົາຈະເປັນປະເທດທີ່ມີສາຍພູ ແລ້ວກໍພູເຂົາສ່ວນຫຼາຍເນາະ ຫຼາຍກວ່າທີ່ຈະມີທົ່ງພຽງນັ້ນເອງເນາະ. ໂດຍສະເພາະແລ້ວໃນຊ່ວງໄລຍະນີ້ເນາະ ກໍຄືນັກທ່ອງທ່ຽວຈະນິຍົມໄປທ່ຽວລາວໃຕ້ກັນເດີທຸກທ່ານເນາະ ໄປທ່ຽວເມືອງປາກເຊເນາະ ເມືອງປາກຊ່ອງຫຍັງໄປປະມານນີ້ເນາະ. ນ້ຳຕົກຕາດຂະໜາດໃຫຍ່ກໍຄືແມ່ນຢູ່ທີ່ລາວໃຕ້ເດີທຸກທ່ານ. ນີ້ພາບບັນຍາກາດເນາະ ທ້ອງຟ້າກໍມືດຄຶ້ມໆໃນມື້ນີ້ຫັ້ນນະ ອາກາດກໍຖືໄດ້ວ່າມີຝົນຕົກຕາມໄລຍະເວລານັ້ນເອງ. ສຳລັບປັດຈຸບັນນີ້ເນາະ ລົດ BRT ຫຼືວ່າລົດເມດ່ວນໃນສັບທົ່ວໄປທີ່ນຳໃຊ້ກັນໃນລາວເຮົາເນາະ ແມ່ນເພິ່ນຍັງແລ່ນໃຫ້ບໍລິການຕາມປົກກະຕິເນາະ ຕັ້ງແຕ່ 6 ໂມງເຊົ້າຫາ 10 ໂມງກາງຄືນ ຍັງໃຫ້ບໍລິການຟຣີຢູ່ເດີທຸກທ່ານເນາະ. ນີ້ລົດຄັນສີເຫຼືອງໆນີ້ແຫຼະທຸກທ່ານເນາະ ເພິ່ນແລ່ນຕາມສາຍທາງນີ້ໄປເລີຍເນາະ ຕາມຖະໜົນໄກສອນ ວົງວິຫານເນາະ. ຈຸດເລີ່ມຕົ້ນ ຈຸດສິ້ນສຸດກໍແມ່ນຢູ່ທີ່ໜ້າມະຫາວິທະຍາໄລແຫ່ງຊາດ ມະຫາວິທະຍາໄລແຫ່ງຊາດດົງໂດກ ຫຼືວ່າ ມຊ ນັ້ນເອງເນາະ ໄປສິ້ນສຸດຢູ່ທີ່ວົງວຽນສວນສາທາລະນະເຈົ້າຟ້າງຸ່ມເນາະ ກໍຄືແຖວໂຮງແຮມຄາວພລາຊານັ້ນເອງເນາະ. ການກໍ່ສ້າງຕຶກອາຄານ ອາຄານທີ່ພັກອາໄສເນາະ ໃນນະຄອນຫຼວງວຽງຈັນໃນປັດຈຸບັນນີ້ກໍຖືໄດ້ວ່າເກີດຂຶ້ນຫຼາຍຈຸດເນາະ ໂດຍສະເພາະແລ້ວພື້ນທີ່ທີ່ເອີ້ນວ່າໃຈກາງເມືອງ ກໍຄືແຖວແຄມຂອງ ແລ້ວກໍແຖວເມືອງສີໂຄດຕະບອງເນາະທຸກທ່ານ. ດຽວໃຫ້ທຸກທ່ານໄດ້ເຫັນຕຶກເນາະ ມັນຈະມີສາມຕຶກຮຽງກັນແບບນີ້ເນາະ ສຳລັບຕຶກນີ້ຫັ້ນນະ. ນີ້ໆ ສິ່ງກໍ່ສ້າງທີ່ຢູ່ຕິດກັນກັບຖະໜົນໄກສອນ ພົມວິຫານເລີຍເນາະທຸກທ່ານເນາະ ແຖວໆຫຼັກ 7 ນີ້ແຫຼະເນາະ. ອັນນີ້ຈະແມ່ນເປັນໂຮງແຮມຂະໜາດໃຫຍ່ໃນປັດຈຸບັນນີ້ເນາະ ຍັງເປັນອັນດັບໜຶ່ງຢູ່ ຖ້າເວົ້າວ່າເປັນໂຮງແຮມຂະໜາດໃຫຍ່ກໍໄດ້ເນາະ ກໍຍັງຄອງອັນດັບໜຶ່ງຢູ່ ແຕ່ວ່າໃນອະນາຄົດເມື່ອບໍ່ດົນເນາະ ທີ່ຈະມານີ້ກໍຖືໄດ້ວ່າຈະເປັນລາວເຊັນເຕີເນາະ ໂຄ່ນລົ້ມຄອງແຊມເລີຍລະເນາະ ເປັນຕຶກທີ່ສູງທີ່ສຸດປັດຈຸບັນນີ້ເນາະ ຕາມທີ່ຂ້າພະເຈົ້າໄດ້ນຳສະເໜີໃນກ່ອນໜ້ານີ້ເນາະ ໄດ້ພາທຸກທ່ານໄປເບິ່ງໂມເດວຂອງການກໍ່ສ້າງຂອງລາວເຊັນເຕີນັ້ນເນາະ ກໍຖືໄດ້ວ່າເປັນຕຶກທີ່ທັນສະໄໝ ແລ້ວກໍສວຍງາມເນາະ ເພິ່ນຈະສ້າງເປັນທັງໂຮງແຮມ ແລ້ວກໍທັງເປັນຄອນໂດນັ້ນເອງເດີ. ໃນອາຄານນັ້ນກໍແມ່ນຕິດຢູ່ທີ່ຖະໜົນຄູວຽງນັ້ນເອງ. ນີ້ ເຮົາຈະສັງເກດເຫັນລັກສະນະຂອງສະຖານີລົດເມ BRT ເນາະ ເພິ່ນກໍຈະມີການກະຈາຍໄປແຕ່ລະຈຸດໆໆໄປ. ນີ້ ອັນສິ່ງທີ່ຢູ່ລາວເຮົາບໍ່ມີນີ້ກໍຄືຊິແມ່ນນີ້ແຫຼະເນາະ ຄູຂັ້ນທາງທີ່ເພິ່ນເອົານຳມາຕິດຕັ້ງໃສ່ເນາະ ແລ້ວກໍແທ່ງ ອັນເຂົາເຈົ້າຂໍໃຊ້ຄຳວ່າແທ່ງເນາະ ແທ່ງເຍືອງແສງນີ້ ມັນຊ່ວຍໄດ້ຫຼາຍເດ້ທຸກທ່ານເນາະ. ຍາມກາງຄືນນີ້ ເຮັດໃຫ້ເຮົາມີທັດສະນະໃນການແນມເຫັນຄ່ອນຂ້າງວ່າຈະດີພໍສົມຄວນເລີຍ ເວລາຂັບລົດມາເນາະ. ແລະ ຖະໜົນເສັ້ນນີ້ກໍໄດ້ຮັບການປັບປຸງຂະຫຍາຍບ່າທາງເນາະ ເທປູໜ້າທາງໃໝ່ເນາະ ກໍເຮັດໃຫ້ເສັ້ນທາງດັ່ງກ່າວນີ້ມັນກວ້າງຂຶ້ນຕື່ມເນາະ ຈາກແຕ່ເດີມຈັ່ງຊີ້ມັນກໍແຄບເນາະ. ຕົກມາໃນຊ່ວງໄລຍະນີ້ເນາະ ຂ້າພະເຈົ້າກໍຮູ້ສຶກໄດ້ວ່າ ນອກຈາກສະເພາະແຕ່ໃນນະຄອນຫຼວງວຽງຈັນເນາະ ເສັ້ນທາງຫຼັກຫຼາຍໆເສັ້ນທາງ ບໍ່ວ່າເສັ້ນທາງເລກທີ 13 ໃຕ້ເນາະ ໃນໄລຍະຕັ້ງແຕ່ກິໂລແມັດທີ 21 ເນາະ ໄປຈົນຮອດເມືອງປາກງື່ມເນາະ ປັດຈຸບັນນີ້ເນາະ ກໍແມ່ນຢູ່ໃນການກໍ່ສ້າງ ແລະ ກໍຂະຫຍາຍເສັ້ນທາງດັ່ງກ່າວເນາະ ເພາະວ່າກ່ອນໜ້ານີ້ເນາະ ແມ່ນເພິ່ນເຮັດຕັ້ງແຕ່ເມືອງທ່າພະບາດເນາະ ໄປຈົນຮອດແຂວງຄຳມ່ວນເນາະ ແມ່ນເພິ່ນໄດ້ມີການຂະຫຍາຍໃນສ່ວນນັ້ນສຳເລັດໄປແລ້ວ ແລະ ປັດຈຸບັນນີ້ກໍກຳລັງດຳເນີນຢູ່ໃນສ່ວນຂອງເມືອງປາກງື່ມກັບມາຫາເມືອງໄຊທານີ ກໍຄືກິໂລແມັດທີ 21 ນັ້ນເອງເດີ. ດຽວວິດີໂອໜ້ານະ ຫາກຂ້າພະເຈົ້າໄດ້ມີໂອກາດ ຫຼືວ່າສະພາບອາກາດອຳນວຍເນາະ ຈະເດີນທາງ ແລ້ວກໍຈະໄປທາງເນາະ ແຂວງບໍລິຄຳໄຊ ໄປເມືອງປາກກະດິງເນາະ ດຽວເກັບພາບບັນຍາກາດສິ່ງກໍ່ສ້າງເຫຼົ່ານັ້ນເນາະ ໃຫ້ທຸກທ່ານໄດ້ຮັບຊົມ ແລ້ວກໍອັບເດດຂໍ້ມູນຂ່າວສານນຳກັນຕື່ມ ວ່າມາຮອດປັດຈຸບັນນີ້ເນາະ ຫຼັງຈາກທີ່ເພິ່ນໄດ້ເລີ່ມໃນເລື່ອງຂອງໂຄງການນັ້ນມາເນາະ ຕັ້ງແຕ່ປີກາຍນີ້ເນາະ ຈົນຮອດປັດຈຸບັນນີ້ໄປຮອດໃສແລ້ວເນາະ. ສຳລັບລາຄານ້ຳມັນປັດຈຸບັນນີ້ຢູ່ທີ່ນະຄອນຫຼວງວຽງຈັນ ນ້ຳມັນແອັດຊັງ 31,300 ເນາະ ແລ້ວກໍນ້ຳມັນກາຊວນແມ່ນ 27,630 ກີບນັ້ນເອງເນາະ. ອັນນີ້ເປັນລາຄາຂາຍໜ້າປ້ຳເນາະ ຂອງນະຄອນຫຼວງວຽງຈັນ ແຕ່ວ່າຢູ່ຕ່າງແຂວງແມ່ນລາຄາຈະແຕກຕ່າງຈາກນະຄອນຫຼວງວຽງຈັນໄປເນາະ. ອັນດ້ານໜ້ານີ້ກໍຈະແມ່ນເປັນສາມແຍກໄຟແດງທີ່ຈະອອກໄປໃສ່ໂຮງໝໍເນາະ ໂຮງໝໍມິດຕະພາບ 105 ແລ້ວກໍກາຍຈາກ ຈຸດນີ້ໄປໜ້ອຍໜຶ່ງກໍຈະແມ່ນເປັນສີ່ແຍກໄຟແດງຂວາຊ່າງແສງນັ້ນເອງ ຂຶ້ນໄຊໂພນເຄັງເນາະ. ລົດບໍ່ຫຼາຍເນາະທຸກທ່ານເນາະ ຖ້າປຽບທຽບໃສ່ມື້ປົກກະຕິຫັ້ນລະແມ່ນລົດໜ້ອຍໄດ໋ນີ້ທຸກທ່ານເນາະ ມື້ນີ້ຫັ້ນນະ. ອັນນີ້ຈະແມ່ນຄ້ອຍໂພນເຄັງເນາະ ຫຼືວ່າສີ່ແຍກໄຟແດງຂວາຊ່າງແສງນັ້ນເອງ. ຖ້າເຮົາຈະໄປສູນການຄ້າລາວໄອເຕັກ ແມ່ນລ້ຽວທາງກ້ຳຊ້າຍມື ໄປປະຕູໄຊຂີ້ຊື່ເນາະ ຫຼືວ່າໄປຕະຫຼາດເຊົ້າ ໄປຫ້າງທີ່ຈະເປີດໃໝ່ ກະໄປເສັ້ນທາງເສັ້ນນີ້ເນາະ. ອັນນີ້ຈະແມ່ນເປັນສະຖານີ BRT ໂພນເຄັງເນາະ ຈະຫ່າງໆອອກໄປແຕ່ລະສະຖານີ. ຈຸດນີ້ກໍພວກເຈົ້າຮູ້ສຶກວ່າມັນຢາກແຄບໆເນາະ ຈຸດນີ້ເນາະ ຢາກແຄບກວ່ານັ້ນຫຼາຍຈຸດຫຼາຍ. ສຳລັບຈຸດນີ້ ອາດຈະມີການຂະຫຍາຍບໍ່ໄດ້ເຕັມທີ່ເນາະ ຂະຫຍາຍໜ້າທາງ ເພາະວ່າໜຶ່ງ ສິ່ງກໍ່ສ້າງ. ໃນອະນາຄົດເນາະ ຖ້າຫາກວ່າເມືອງມີການຂະຫຍາຍຕົວອອກຕື່ມ ມີປະຊາກອນທີ່ເພີ່ມຂຶ້ນເນາະ ກໍຈະເຫັນໃນການຂະຫຍາຍ ທີ່ສຳຄັນກໍເວົ້າເລື່ອງເຖິງເສັ້ນທາງຄົມມະນາຄົມນີ້ແຫຼະເນາະທຸກທ່ານ. ຂ້າພະເຈົ້າວ່າເປັນສິ່ງທີ່ສຳຄັນຫຼາຍ ເພາະວ່າມັນຈະເປັນສິ່ງທີ່ເຮົາຈະເດີນທາງເດ້. ກະເສັ້ນທາງກໍປຽບເໝືອນເສັ້ນເລືອດນີ້ແຫຼະເນາະທຸກທ່ານເນາະ. ເສັ້ນເລືອດຫາກວ່າມັນໃຫຍ່ ເມັດເລືອດມັນຫຼາຍຈັ່ງຊີ້ ມັນກໍຈະແອອັດເນາະ. ຖ້າວ່າເສັ້ນເລືອດມັນໃຫຍ່ ແຕ່ວ່າເສັ້ນເລືອດໃຫຍ່ ແຕ່ວ່າເມັດເລືອດມີຫຼາຍ ແຕ່ວ່າມັນກໍຍັງສາມາດໄປໄດ້ເນາະ. ແຕ່ວ່າຖ້າວ່າເມັດເລືອດມັນຫຼາຍ ເສັ້ນເລືອດມັນນ້ອຍຈັ່ງຊີ້ນະ ຫຼືວ່າເສັ້ນທາງມັນນ້ອຍເນາະ ມັນກໍຈະລັດຊ້າເນາະ ໃນການໄຫຼວຽນນັ້ນເອງເນາະ. ກໍປຽບເໝືອນຄືກັນເລີຍເນາະ ຄືດັ່ງເພງທີ່ເພິ່ນເວົ້າຫັ້ນລະເນາະວ່າ ເສັ້ນທາງປຽບເໝືອນສາຍເລືອດເນາະ. ອັນນີ້ຈະແມ່ນເປັນວົງວຽນ 450 ປີເດີທຸກທ່ານ. ນີ້ເຂົ້າມາຈຸດນີ້ແລ້ວ ນີ້ກໍຄືພາບບັນຍາກາດປັດຈຸບັນນີ້ເນາະ ຂອງຕົວເມືອງນະຄອນຫຼວງວຽງຈັນນີ້. ຝົນລິນໄດ໋ນີ້ທຸກທ່ານເນາະ ເຂົ້າມາຮອດໃນຕົວເມືອງແລ້ວ. ຈຸດທີ່ທຸກທ່ານເຫັນນີ້ແຫຼະເນາະ ຂ້າພະເຈົ້າຫາກະເຫັນແຕ່ຢູ່ຕ່າງປະເທດເນາະ ບັດນີ້ມາເຫັນຢູ່ບ້ານເຮົາລະເນາະ ເພິ່ນເຮັດແບບນີ້ເນາະ ແນມໄປພຸ້ນເນາະ ເຫຼືອງແດງ ແບບນີ້ເລີຍເນາະ. ເພາະວ່າໃນໄລຍະທີ່ຜ່ານມານີ້ ທຸກທ່ານກໍຈະໄດ້ ຖ້າຕິດຕາມຂ່າວສານຄົນລາວເນາະ ກໍຈະເຫັນໄດ້ວ່າມີເລື່ອງຂອງການເກີດອຸບັດຕິເຫດຢູ່ເລື້ອຍຢູ່ເນາະ ໃນທີ່ຜ່ານມາ ສ່ວນໜຶ່ງກໍເກີດຈາກການບໍ່ປະຕິບັດຕາມກົດລະບຽບຈະລາຈອນເນາະ ການລະເມີດຂອງຜູ້ຊົມໃຊ້ເສັ້ນທາງນັ້ນເອງ. ນີ້ ເລີ່ມເຂົ້າມາຮອດຈຸດນີ້ ເຮົາກໍຈະເລີ່ມເຫັນຕຶກອາຄານຕ່າງໆແລ້ວ. ຢູ່ຟາກທາງກ້ຳຂວາມືເດີທຸກທ່ານເນາະ ທີ່ຂ້າພະເຈົ້າວ່າເປັນຕຶກຂອງປະຕູໄຊ ອັນເນາະ ກອກໆ ເມກາປະຕູໄຊເນາະ. ນີ້ເດ້ ຮອດແລ້ວເນາະ ຕຶກນີ້ເອງນີ້ ເປັນແບບສວຍງາມເລີຍແຫຼະເນາະ ມີສີສັນ ມີລັກສະນະແບບທີ່ແຕກຕ່າງໂດດເດັ່ນເລີຍແຫຼະເນາະ. ຖືໄດ້ວ່າເປັນສິ່ງໃໝ່ໆເນາະ ເປັນອາຄານທີ່ໂດດເດັ່ນ ແລະກໍແຕກຕ່າງ ເບິ່ງແລ້ວມີສະໄຕທີ່ທັນສະໄໝ ມີຮູບແບບທີ່ສວຍງາມເນາະ ແຕກຕ່າງຈາກຕຶກຕ່າງໆ ທີ່ເອີ້ນວ່າສູນການຄ້າໃນນະຄອນຫຼວງວຽງຈັນ ແລ້ວກໍຢູ່ໃນລາວໄດ້ເນາະ. ສຳລັບອາຄານຂອງນີ້ເນາະ ກອກໆ ເມກາປະຕູໄຊນີ້ ໃຫຍ່ສວຍງາມຫຼູອີ່ຫຼີເດ້ທຸກທ່ານເດ້. ຂ້າພະເຈົ້າເບິ່ງແລ້ວ ໂອ້ ງາມຫຼາຍ ຍາວເລີຍເນາະ ແລ້ວກໍຕິດກັບສະຖານີ BRT ອີກ ແລ້ວກໍຫ່າງຈາກປະຕູໄຊປະມານ 500 ແມັດເດີທຸກທ່ານເນາະ. ນີ້ໃກ້ໆກັນກັບປະຕູໄຊເລີຍ. ດຽວວິດີໂອໜ້າເນາະ ເພິ່ນເປີດຫ້າງແລ້ວ ຊິພາທຸກທ່ານມາເບິ່ງ ເຂົ້າໄປຊົມເນາະ ພາຍດ້ານໃນວ່າເປັນແນວໃດເນາະ. ອັນນີ້ຈະແມ່ນເປັນທະນາຄານຄຳນີ້ເນາະ ຢູ່ນີ້ເອງເນາະ ຢູ່ໃນສ່ວນຂອງທາງດ້ານນີ້. ອອກມາໜ້ອຍໜຶ່ງກໍຈະມາຮອດແລ້ວນີ້ ປະຕູໄຊເນາະ ໃກ້ໆກັນເລີຍ ບໍ່ໄດ້ຢູ່ໄກເນາະ ບໍ່ໄດ້ຢູ່ໄກຈາກປະຕູໄຊເລີຍ. ນີ້ສວນສາທາລະນະແລນມາກໃຈກາງເມືອງ ຄືແມ່ນປະຕູໄຊນີ້ເອງ. ບໍ່ວ່າຕອນເຊົ້າ ຫຼື ຕອນສວຍ ຕອນແລງເນາະ ນັກທ່ອງທ່ຽວນີ້ເພິ່ນມີໂອກາດ ມີຊ່ວງເວລາທີ່ໄດ້ມາ ເພິ່ນກໍຈະມາເນາະ. ປັດຈຸບັນນີ້ກໍຖືໄດ້ວ່າໃນລະດັບໜຶ່ງເດ້ເນາະ ນັກທ່ອງທ່ຽວທີ່ເຂົ້າມາທ່ຽວຊົມ ແລ້ວກໍຖືໄດ້ວ່າສາມາດເນາະ ເປັນແລນມາກ ແລ້ວກໍເປັນຈຸດໄຮໄລເນາະ ໃຫ້ກັບສະຖານທີ່ທ່ອງທ່ຽວໃນຕົວເມືອງຂອງເຮົາໄດ້ເນາະ. ຄວາມສະອາດ ຄວາມສວຍງາມນີ້ ຂ້າພະເຈົ້າວ່າຕົກມາຮອດປັດຈຸບັນນີ້ ຖືໄດ້ວ່າເຮັດໄດ້ດີພໍສົມຄວນເລີຍແຫຼະເນາະ ກັບສະຖານທີ່ສຳຄັນຕ່າງໆເນາະ. ການທີ່ມາທ່ຽວໃນນະຄອນຫຼວງວຽງຈັນຈັ່ງຊີ້ ສະຖານທີ່ຫຼັກໆເລີຍເນາະ ກໍຄືຈະມີເປັນພິພິທະພັນສີສະເກດ ຫຼືວ່າວັດສີສະເກດ, ປະຕູໄຊ, ພະທາດຫຼວງວຽງຈັນເນາະ ແລ້ວກະຫໍພະແກ້ວນັ້ນເອງ. ນີ້ ຖັດຕໍ່ຈາກນັ້ນມາ ກາຍປະຕູໄຊມາເຂົ້າເສັ້ນທາງເສັ້ນນີ້ ຈະເອີ້ນວ່າຖະໜົນລ້ານຊ້າງເນາະທຸກທ່ານ. ເປັນຖະໜົນເສັ້ນຫຼັກຄືກັນເດີ. ມີໄລຍະທາງຕັ້ງແຕ່ປະຕູໄຊເນາະ ໄປຈົນຮອດທຳນຽບປະທານປະເທດ ຫຼືວ່າຫໍຄຳນັ້ນເອງເນາະ ກໍຈະຮອດແຕ່ເທົ່ານີ້ເນາະ. ຟາກທາງດ້ານນີ້ເຮົາກໍຈະເຫັນຕຶກອາຄານທາງດ້ານນັ້ນເນາະ ຈະເປັນຕະຫຼາດເຊົ້າ ເປັນສູນການຄ້າຕ່າງໆ ແລ້ວກໍສຳນັກງານທະນາຄານຕ່າງໆນັ້ນເອງ. ສຳລັບຈຸດນີ້ເນາະ ເປັນເສັ້ນທາງທີ່ມີສີ່ແຍກຫຼາຍເນາະ ມີທັງໝົດ ໜຶ່ງ ສອງ ສາມ ສີ່ ສີ່ຈຸດເນາະ. ຟາກທາງກຳດ້ານນີ້ເນາະ ຖ້າວ່າເຮົາຊິໄປດົງປະລານເນາະ ໄປທາງດ້ານນັ້ນເນາະ ລ້ຽວເຂົ້າທາງດ້ານນັ້ນ ດົງປະລານ ອອກໄປໃສ່ພຸ້ນເລີຍເນາະ ສວນ 23 ສິງຫາ ອອກໄປໃສ່ໂຮງໝໍ 103 ທາງດ້ານນັ້ນເນາະ. ອອກໄປທາງກຳຂວານີ້ກໍຊິແມ່ນໄປສາຍລົມນີ້ ໄປຫັດສະດີ ໄປສູນໃຫ້ບໍລິການເຄືອຂ່າຍໂທລະສັບມືຖືຕ່າງໆນີ້ ທາງດ້ານນີ້ເນາະ ບໍ່ວ່າຈະເປັນໂທລະຄົມ ຫຼືວ່າອັນ ETL ຈັ່ງຊີ້ເນາະ ກໍຈະແມ່ນຢູ່ໃນສ່ວນຂອງທາງດ້ານນີ້. ແຖວໆນີ້ກໍຈະປະກອບມີສຳນັກງານຫ້ອງການຫຍັງຕ່າງໆນັ້ນເອງເດີ ແລ້ວກໍລວມເຖິງຕະຫຼາດເຊົ້າເນາະ ກໍຄືຊິແມ່ນຢູ່ໃນຂອບເຂດພື້ນທີ່ນີ້. ຖັດຕໍ່ຈາກນີ້ໄປອີກໜ້ອຍໜຶ່ງ ກໍຈະເຈີອີກໄຟແດງຈຸດໜຶ່ງເນາະ. ແຖວນີ້ອາດຈະເປັນຖະໜົນທີ່ຂ້າພະເຈົ້າມັກເດ້ ມັກຍ້ອນວ່າການປູກຕົ້ນໄມ້ຂອງເພິ່ນເນາະ ເພິ່ນຈະປູກເປັນດອກຈຳປາໃສ່ຈຸດນີ້ຫັ້ນນະ. ດອກຈຳປາກໍຄືຈະແມ່ນເປັນດອກໄມ້ປະຈຳຊາດລາວເຮົານີ້ແຫຼະເນາະ. ອັນນີ້ຈະແມ່ນຕຶກຂອງຕະຫຼາດເຊົ້າເດ້ ຟາກທາງດ້ານນັ້ນ ອາຄານສີຂຽວໆນີ້ເນາະ ເປັນຕະຫຼາດເຊົ້າ ເປັນອາຄານໃໝ່ເນາະ. ອາຄານເກົ່າກໍຈະເປັນອາຄານສອງຊັ້ນຕັ້ງແຕ່ເດີມ ຕັ້ງແຕ່ເລີ່ມຕົ້ນລະ. ປັດຈຸບັນນີ້ເພິ່ນກໍມີການສ້າງໃໝ່ຂຶ້ນມາແທນແລ້ວ. ນີ້ ຂັບລົດບໍ່ຮອດນາທີເນາະ ອອກມາຮອດນີ້ກໍເຈີສີ່ແຍກໄຟແດງອີກແລ້ວ. ອັນນີ້ຈະແມ່ນອອກໄປທາດດຳນີ້ນະ ລ້ຽວເຂົ້າໄປທາງດ້ານນີ້ເນາະ. ອັນນີ້ອາດຈະເຫັນເປັນທະນາຄານກະສິກອນໄທ. ທະນາຄານກະສິກອນໄທກໍເປັນທະນາຄານຂອງໄທເນາະ ມີສາຂາຢູ່ທີ່ນະຄອນຫຼວງວຽງຈັນ. ຖັດຕໍ່ຈາກນີ້ໄປທາງດ້ານໜ້ານີ້ກໍມີອີກແລ້ວເດ້ ທຸກທ່ານເນາະ ສີ່ແຍກໄຟແດງ ແປັບດຽວກໍໄຟແດງ. ໃນສ່ວນຂອງທາງດ້ານໜ້ານີ້ ແລ້ວກໍຈະໄປສຸດຢູ່ໄຟແດງທາງດ້ານໜ້ານັ້ນເນາະ. ຈັກອັນລະ ຈັກແຍກລະເນາະ ສີ່ແຍກ ຫ້າແຍກເນາະ ເຈີແຕ່ໄຟແດງ. ອັນນີ້ຂັບລົດມາປະມານ 30 ວິ ຮອດແລ້ວເນາະ ໄຟແດງ. ແຕ່ວ່າເສັ້ນທາງເສັ້ນນີ້ມັນຈະເປັນເສັ້ນທາງລ່ອງເດ້ ເປັນວັນເວເນາະ. ໄຟແດງຕົວນີ້ກໍໄດ້ ມີແຕ່ຂຶ້ນທາງດ້ານນີ້ເນາະ. ຖ້າວ່າມາຕັ້ງແຕ່ທາງອັນວັດສີເມືອງນີ້ເນາະ ຂີ່ຂຶ້ນຢ່າງດຽວໄດ້ເນາະ ຈະບໍ່ສາມາດຂີ່ລົງໄດ້ ມີແຕ່ຂຶ້ນຢ່າງດຽວ. ສຳລັບຟາກຂອງທາງກ້ຳ ທາງດ້ານນີ້ເນາະ ນີ້ ຖ້າເຮົາຂີ່ມາທາງດ້ານນີ້ ນີ້ ເພາະວ່າເຮົາຈະສັງເກດເຫັນມີປ້າຍນີ້ເນາະ ຫ້າມລ້ຽວລົງ ຫ້າມລ້ຽວ ຫ້າມກັບລົດເນາະ ສຳລັບຈຸດນີ້ຫັ້ນນະ. ສັງເກດດີໆເດີເນາະ ມັນຈະມີແຖວໆຕົວເມືອງນີ້ ມັນຈະມີວັນເວ ທູເວໄດ້ດອກ ເພາະວ່າເພິ່ນມີການປັບປ່ຽນໃໝ່ແດ່. ໄລຍະປັດຈຸບັນນີ້ກໍຖືໄດ້ວ່າຈຸດຈາກແຕ່ກ່ອນເປັນທູເວເນາະ ດຽວນີ້ກໍກາຍເປັນວັນເວເນາະ ຈາກວັນເວກໍກາຍເປັນທູເວກໍມີຫັ້ນນະ. ອັນນີ້ຄາວດຽວເນາະ ອອກມານີ້ແລ້ວ. ນີ້ທາງດ້ານໜ້ານີ້ກໍຈະແມ່ນທຳນຽບປະທານປະເທດແລ້ວນີ້ເດ້ທຸກທ່ານ. ຖ້າເຮົາຊິໄປຂົວມິດຕະພາບວຽງຈັນໜອງຄາຍເນາະ ລ້ຽວທາງກ້ຳນີ້ແຫຼະເນາະ ທາງກ້ຳຊ້າຍມືນີ້ເລີຍເນາະ ທາງກ້ຳຊ້າຍມືນີ້ເລີຍ. ນີ້ທາງດ້ານໜ້ານີ້ເລີຍເນາະ. ອັນນີ້ຈະເອີ້ນວ່າທຳນຽບປະທານປະເທດ ຫຼືວ່າຫໍຄຳນັ້ນເອງເນາະ. ເປັນບ່ອນທີ່ເພິ່ນເອົາໄວ້ເຮັດວຽກ ແລ້ວກໍຕ້ອນຮັບແຂກຕ່າງປະເທດເນາະ ທີ່ມາຢ້ຽມ ສປປ ລາວ ມາຢ້ຽມນະຄອນຫຼວງວຽງຈັນເນາະ. ແຂກຄົນທີ່ສຳຄັນເນາະ ເພິ່ນກໍຈະເປີດທຳນຽບປະທານປະເທດນີ້ເນາະ ເພື່ອເປັນການຕ້ອນຮັບນັ້ນເອງ. ກະຕິດກັນກັບທາງດ້ານຂອງຫໍພິພິທະພັນສີສະເກດ ແລ້ວກະຫໍຄຳ ຫໍອັນນັ້ນເນາະ ອັນຫໍພະແກ້ວເນາະ ໃກ້ໆກັນເລີຍເນາະ ສຳລັບທາງດ້ານຈຸດນີ້. ນີ້ຟາກທາງດ້ານນີ້ຈະແມ່ນເປັນພິພິທະພັນສີສະເກດ ຫຼືວັດສີສະເກດເນາະ. ຟາກອີກທາງດ້ານໜຶ່ງລະແມ່ນເປັນຫໍພະແກ້ວນັ້ນເອງ. ຂ້າພະເຈົ້າມັກເລີຍເນາະ ແບບນີ້ ເສັ້ນທາງເສັ້ນນີ້ມັນຮູ້ສຶກວ່າມີຕົ້ນໄມ້ໃຫຍ່ ແລ້ວກະສວຍງາມດີ. ສີສັນບັນຍາກາດກະຊິປະມານນີ້ເດີທຸກທ່ານເນາະ ໃຫ້ທຸກທ່ານໄດ້ຮັບຊົມຕັ້ງແຕ່ພຸ້ນແຫຼະເນາະ ເລີ່ມຕົ້ນເຂົ້າມາໃນຕົວເມືອງຈົນຮອດໃຈກາງເມືອງ. ສະພາບປັດຈຸບັນນີ້ກໍຄືດັ່ງທີ່ທຸກທ່ານເຫັນແຫຼະເນາະ ເປັນໄລຍະລະດູຝົນທາງລາວເຮົາ ເປັນລະດູຂອງການເຮັດນາປີ. ທ່ານໃດທີ່ມາຫຼິ້ນມາທ່ຽວໃນໄລຍະນີ້ກໍຈະເຫັນບັນຍາກາດມີຝົນຕົກເນາະ ບາງຊ່ວງບາງໄລຍະເວລາ. ຜິດພາດປະການໃດໃນການນຳສະເໜີ ຫຼື ຂໍ້ມູນຈຸດໃດເນາະ ທີ່ໃຫ້ບໍ່ຄົບບໍ່ຖ້ວນ ຫຼື ວາຈາໃດເນາະ ທີ່ບໍ່ຄັກບໍ່ມ່ວນ ກໍຂໍໂທດຂໍອະໄພນຳທ່ານຜູ້ຊົມ ສາມາດຕິຊົມ ແລະ ແນະນຳເຂົ້າມາເພີ່ມເຕີມໄດ້. ຕິດຕາມຕໍ່ໃນວິດີໂອໜ້າເນາະ ຈະນຳສະເໜີໃນຈຸດໃດ ພື້ນທີ່ໃດ ທ່ານສາມາດແນະນຳ ແລ້ວກໍຄອມເມັນຕື່ມໄດ້ໃນວິດີໂອນີ້ເນາະ. ຝາກທຸກທ່ານຕິດຕາມໃນວິດີໂອຖັດໄປຕື່ມ.